ເອົາເນາະພີ່ນ້ອງ ເປີດພາບມາກະ ບ່າວພອນກະມາຢູ່ທີ່ບ້ານນ້ອງໄກ່ທອງເນາະ. ເຊິ່ງສຳລັບຄລິບນີ້ນະ ທາງແມ່ນ້ອງໄກ່ທອງຈະພາບ່າວພອນໄປເບິ່ງທີ່ດິນແຫ່ງໃໝ່ເນາະ ເພາະວ່າເຈົ້າຂອງທີ່ດິນບອກວ່າຊິຂາຍໃຫ້ຢູ່ເນາະພີ່ນ້ອງ ແຕ່ບໍ່ຮູ້ວ່າຢູ່ບ່ອນໃດທີ່ດິນເນາະ. ເຊິ່ງມາກະເຫັນແຕ່ທາງນ້ອງປຸ້ຍຢູ່ເຮືອນເນາະ ທາງແມ່ເພິ່ນສົງໄສໄປອາບນຸ່ງອາບນ້ຳແລ້ວບໍ່ເນາະ ເພາະວ່າຕອນນີ້ກະເປັນເວລາ 5 ໂມງກວ່າໆແລ້ວ. ສະບາຍດີນ້ອງປຸ້ຍ. ສະບາຍດີ. ແມ່ເພິ່ນໄປອາບນ້ຳບໍ່? ໂດຍ. ເພິ່ນໄປກັບໃຜຫັ້ນນະ? ໄປກັບນ້ອງໄກ່ທອງ. ນ້ອງໄກ່ທອງ. ໂດຍ. ສ່ວນນ້ອງນາງ ແລະກະນ້ອງພອນນະ ໄປກ່ຽວເຂົ້າບໍ່? ໂດຍ. ອໍ ທີ່ດິນບ່ອນໃດກໍເພິ່ນຈະພາອ້າຍໄປເບິ່ງນະ? ຢູ່ພຸ້ນບໍ່? ໂດຍ. ພາກທາງເບື້ອງນັ້ນພຸ້ນບໍ່ນ້ອງ? ໂດຍ. ຕອນນີ້ເພິ່ນຍັງໄປອາບນ້ຳ ເພິ່ນໄປແຕ່ເຫິງແລ້ວບໍ່? ໂດຍ. ເຫິງເຕີບແລ້ວ ໃກ້ຊິມາແລ້ວບໍ່ຈັກເນາະ ໄປອາບຢູ່ໜອງສະພຸ້ນລະວ່າ ໄປອາບ. ເອົາເນາະພີ່ນ້ອງ ຕອນນີ້ກະທາງແມ່ນ້ອງໄກ່ທອງກັບນ້ອງໄກ່ທອງກະມາແຕ່ອາບນ້ຳແລ້ວເນາະ. ສະບາຍດີເດີ. ສະບາຍດີ. ທີ່ດິນບ່ອນໃດກໍທີ່ເພິ່ນຢາກຂາຍນະ? ນີ້ ພາກທາງໝູ່ນີ້ບໍ່? ໂດຍ. ອັນເພິ່ນເຈົ້າໃຫ້ເຈົ້າຕັ້ງແຕ່ຈັກປີແລ້ວ? ອັນນັ້ນບໍ່ໄດ້ເຫິງນະ. ຮອດບໍ່ປີໜຶ່ງ? ວິດອາທິດອັນນີ້ນະ. ຫວ່າງໃດນີ້? ໂດຍ. ໂອ້ ຄິດວ່າຫຼາຍປີແລ້ວ. ບໍ່ໄດ້. ສະແດງວ່າເພິ່ນຍັງຢາກຂາຍຢູ່ຊັ້ນເນາະ? ໂດຍ. ເພາະວ່າຢາກຂາຍ ເພາະວ່າຕອນນີ້ຂ້ອຍບໍ່ມີເງິນ. ລາວເວົ້າບໍ່? ໂດຍ. ໄປຊັ້ນນະ ເພື່ອບໍ່ເປັນການເສຍເວລາ ໄປ. ນີ້. ໂອ້ ໄກໆ ບໍ່ໄດ້ໄກປານໃດພີ່ນ້ອງເອີຍ. ຂ້ອຍຄິດວ່າເພິ່ນເຈົ້າໃຫ້ເຈົ້າຕັ້ງແຕ່ 1 ປີ 2 ປີພຸ້ນດອກ. ໂດຍ. ຈິງໆ ລະຫວ່າງທິດຫຼັງນີ້ບໍ່? ໂດຍ. ອໍ ອັນນີ້ກໍຊິເປັນໄມ້ບ້ານນ້ອງລິນດາກັນຍາພີ່ນ້ອງເອີຍ ເຊິ່ງເພິ່ນມາສົ່ງມື້ເຊົ້ານີ້ເລີຍໂຕນີ້ ຖືວ່າກອງຈັນຜ່ານຢູ່. ໄປເບິ່ງນຳກັນນະພີ່ນ້ອງ ວ່າດິນເປັນລັກສະນະແບບໃດ ດິນພຽງບໍ່ ຫຼືດິນຫຼຸບເນາະ. ຖ້າດິນຫຼຸບກະຍາກໆອີກແລ້ວເນາະ. ໂດຍ. ແປະແຄມທາງບໍ່ ຫຼືຈັ່ງໃດ? ອັນນີ້ກໍຊິເປັນເສັ້ນທາງໄປຫຼາຍໝູ່ບ້ານເດ້ພີ່ນ້ອງ ໂຕນີ້ ບ້ານປົງອາລາງໄປໄດ້ ອອກເມືອງພີນເຊໂປນໄດ້ ເສັ້ນທາງໂຕນີ້. ນີ້ດິນອັນນີ້ແຫຼະ ດິນແມ່ເມືອງນິກ ອັນນີ້ ອັນນັ້ນບໍ່ມີຫຣອ? ດິນໜ້າຈະຄ່ອຍລົງນີ້ນະພີ່ນ້ອງ. ອັນນີ້ແຫຼະ. ຢູ່ໃສລະ? ຊຸດ ອັນນີ້ແມ່ນໝົດ. ແຖວນີ້ບໍ່? ໂດຍ. ໂອ້ ແປະແຄມທາງເລີຍບໍ່? ໂດຍ. ໂອ້ ຊຸດອັນນີ້ ມີແຕ່ດິນແມ່ໝາກນິກໝົດແຫຼະ. ແຕ່ວ່າລາວຊິແບ່ງໃຫ້ໂຊນໃດລະ? ເພາະວ່າຂ້າງນີ້. ທາງນີ້ບໍ່? ໂດຍ. ຈັກວ່າແບ່ງໃຫ້ທາງດ້ານຫຼັງບໍ່ຈັກ ທາງເພິ່ນຊິແບ່ງໃຫ້ຢູ່ບໍ່ລະ? ຍັງບໍ່ຈັກຢູ່. ເພິ່ນວ່າບໍລິເວນແຖວນີ້ບໍ່? ໂດຍ. ອໍ ຂະຫຍະແພເພີດກໍຈະມາຖິ້ມແຖວນີ້. ນັ້ນແຫຼະ ມີແຕ່ ຖ້າວ່ານ້ອງປຸ້ຍມາຢູ່ນີ້ກໍຊິໄດ້ທຳຄວາມສະອາດແລ້ວເນາະ. ຫ້ອງລົດໄປກ່ອນເນາະ. ໂອ້ ຖ້າໄດ້ຕິດນີ້ກໍໂອເຄແລ້ວນີ້. ເນາະ. ໂດຍ. ໂອ້ ໄດ້ຕິດແຄມທາງໃຫຍ່. ເຂົາວ່າຢາກຂາຍນະ ວ່າຕອນຂ້ອຍຈົນບໍ່ມີເງິນນະນະ ທັງ 15 ລ້ານຂ້ອຍຢາກຂາຍ. ໃນໃສເຮືອນເພິ່ນ? ພຸ້ນໃນຕະຫຼາດພຸ້ນ. ຕະຫຼາດພຸ້ນ. ໂດຍ. ຂ້ອຍຄິດວ່າເຮືອນເພິ່ນຢູ່ແຖວນີ້ຊະດອກ ວ່າຊິໄປຖາມເພິ່ນໂດຍຕົງຫັ້ນນະ. ບໍ່. ວ່າເພິ່ນຍັງຢາກຂາຍຢູ່ບໍ່? ເພິ່ນຂາຍເຄື່ອງຢູ່ຕະຫຼາດບໍ່? ໂດຍ. ຄົນຕຸ້ຍໆບໍ່? ບໍ່ນະ ຄົນຈ່ອຍໆ. ແບບເຈຫັນທ່ານໝໍສີຍາ. ມັນໃກ້ກັນກັບອາໄກທ່ານໝໍສີຍາຫັ້ນ. ທ່ານໝໍສີຍາໃນນີ້ຢູ່ນະຫັ້ນ ແມ່ໝາກນິກນະຫັ້ນຢູ່ ແບບເຮືອນກັນຕະກອບ. ກໍຄືເພິ່ນໃຫ້ ກົກອັນນັ້ນ ເພິ່ນໃຫ້ມາເບິ່ງກ່ອນ ກໍຄືບໍລິເວນນີ້ ໂດຍ ເນາະ. ໂດຍ ແຕ່ວ່າເຮົາຕ້ອງຊິໄດ້ໄປຖາມເຈົ້າຂອງດິນອີກຄັ້ງ. ໂດຍ. ຢາກໃຫ້ແນ່ໃຈນະ. ໂດຍ. ເພາະວ່າ FC ຫຼືວ່າຜູ້ໃຈດີກະເພິ່ນກະຢາກຮູ້ຫັ້ນນະ. ໂດຍ ດິນທາງບໍລິເວນນີ້ເນາະ. ໂດຍ. ໂອ້ ຖ້າໄດ້ ຖ້າໄດ້ກໍຄັກເດ້ພີ່ນ້ອງ. ເຂົາວ່າເວົ້າຫັ້ນ ນາຊາຍຈຸ FC ຫັ້ນ ເຂົາວ່າຢາກໄດ້ ຢາກຊື້ໃຫ້ແມ່ໄກ່ທອງຫັ້ນ ລາວມາແມ້ ມາຫາຂ້ອຍນີ້ ຂ້ອຍຢາກຂາຍໃຫ້. ໄປຊະ ໄປຫາເຈົ້າຂອງທີ່ດິນກ່ອນນະພີ່ນ້ອງ. ກໍຄືມາເບິ່ງອັນເນື້ອທີ່ດິນກ່ອນ ເພິ່ນວ່າຊີ້ບ່ອນນີ້ເນາະ ແຕ່ບໍ່ຮູ້ວ່າຊິແມ່ນຕົງນີ້ບໍ່ ຫຼືຈັ່ງໃດ ຫຼືວ່າທາງດ້ານຫຼັງບໍ່ເນາະ. ໄປ ຍ່າງ ເຊິ່ງກໍໄກເດ້ພີ່ນ້ອງ ເພິ່ນຢູ່ຕະຫຼາດຈຸດສຸມ ຜູ້ເຈົ້າຂອງທີ່ດິນເພິ່ນກໍໄດ້. ຈາກຈຸດສຸມມານີ້ກໍ 1 ຫຼັກແຫຼະເນາະ. ແຕ່ຢ່າເລີຍໄປຕະຫຼາດບໍ່? ຖ້າໄດ້ໂຊນນີ້ກໍໂອ້ ຄັກຢູ່ ແປະແຄມທາງເດ້. ໄປຕະຫຼາດເລີຍບໍ່? ຊິຍ່າງເລີຍບໍ່? ຫຼືວ່າໄປນຳເພິ່ນມາບໍ່ ຫຼືຈັ່ງໃດ? ນຳເພິ່ນມາແລ້ວໃຫ້ເພິ່ນມາຊີ້ຈຸດບໍ່? ໄປນຳ. ເອີ. ໄປນຳເອົາເນາະ ເລີຍນະ. ໄປນຳເອົາເນາະ ຈະງ່າຍເນາະ. ໂດຍ. ໂດຍ. ໃຫ້ເພິ່ນຊີ້ຈຸດວ່າຈຸດນັ້ນຈຸດນີ້ ເພິ່ນກໍມາຢູ່ດອກເນາະ. ໂດຍ. ເອົາຈັ່ງຊີ້ ເພື່ອຄວາມໄວນະພີ່ນ້ອງ ບ່າວພອນນະຈະຊ້ອນແມ່ທາງນ້ອງປຸ້ຍນີ້ໄປເນາະ. ໂດຍ. ໄປແລ້ວໃຫ້ເພິ່ນມາຈັ່ງໄວກວ່າ. ໂດຍ. ໄປຫາລົດມໍເຕີໄຊກ່ອນ. ໂດຍ. ຈັ່ງບໍ່ເສຍເວລາເນາະພີ່ນ້ອງ ເພື່ອເພິ່ນຍ່າງຮອດນີ້ກໍພໍແຮງ 1 ຫຼັກ. ໂອເຄນະພີ່ນ້ອງ ຕອນນີ້ກໍມາຮອດບ່ອນເຮືອນຜູ້ທີ່ຈະຂາຍທີ່ດິນນັ້ນແຫຼະເນາະ ແຕ່ວ່າມາເພິ່ນບໍ່ຢູ່ເນາະພີ່ນ້ອງ ເພິ່ນໄປເມືອງ ມີແຕ່ວ່າຕອນແລງໆພຸ້ນແຫຼະເນາະ. ໂດຍ. ຕອນແລງໆໃຫ້ເພິ່ນໄປຫາໃໝ່ເນາະພີ່ນ້ອງ. ຈັກໂມງເພິ່ນມາ? ກໍປະມານ 5 ໂມງກໍໜ້າຈະຮອດ. 5-6 ໂມງພີ່ນ້ອງເອີຍ. ມາຕອນແລງກໍໄດ້ ເຫັນເມຍຢູ່ດອກ. ຄັນຊັ້ນກໍເອົາເບີໄວ້ແລ້ວກໍ ບັດຊິມາແລ້ວໂທຫາລາວກ່ອນວ່າລາວຢູ່ຫຼືບໍ່. ບໍ່ຍາກດອກ. ບໍ່ພໍ້ເພິ່ນຊ້ຳນະພີ່ນ້ອງ. ເອົ້າ ມີແຕ່ກັບກ່ອນເຮົາເນາະ. ໂດຍ. ດຽວອັນຕອນແລງໆຈັ່ງອັນນ່າ ມາຫາເພິ່ນໃໝ່. ໂດຍ ເນາະ. ໂດຍ. ໄປ ກັບກ່ອນ. ໄປ. ໂອເຄ ກັບກ່ອນເດີ. ເອົາເບີໄວ້ບໍ່? ບໍ່ເອົາກໍໄດ້ ຢູ່ໃກ້ໆນີ້. ເອົາ ໂດຍນ້ອງ ຕົວບັນນີ້ຢູ່. ເຊິ່ງເຄື່ອງເຮືອນເຈົ້າກະຖືວ່າໄດ້ແຕ່ໂຄງຮ່າງເນາະ. ໂດຍ. ໄດ້ແຕ່ໂຄງຮ່າງພີ່ນ້ອງເອີຍ. ຖາມວ່າເຄິ່ງໜຶ່ງແລ້ວບໍ່? ກໍຖືວ່າເຄິ່ງແລ້ວລະວະນີ້ເນາະ. ເສົາ ແລະກະພວກຄາງ ຄືຂໍ້ສອງ ຕົງເນາະ. ໂດຍ. ພວກລະແນງ ໄດ້ແຕ່ໂຄງຮ່າງເນາະ. ໂດຍ. ອັນເງິນທີ່ຊື້ໄມ້ນີ້ ຊື້ມາຈັກປີແລ້ວ? ເປັນເງິນຂອງລູກສາວເຈົ້າບໍ່? ໂດຍ. ລູກສາວຄົນດຽວນີ້ບໍ່? ໂດຍ. ລູກສາວໂຕເອົາຜົວ. ເພິ່ນເອົາຜົວຢູ່ໃສຕອນນີ້? ເອົາຜົວຢູ່ບ້ານນາປະຊູ. ອໍ ຜົວລູກສາວຂອງເພິ່ນນະບ້ານນາປະຊູ. ໂດຍ. ບ້ານທາງນ້ອງຕຸ້ຍນ້ອງມຸ້ຍຫັ້ນເດ້ພີ່ນ້ອງເອີຍ. ເພິ່ນໄປຢູ່ນຳຜົວນີ້ຈັກເດືອນລະ? ເດືອນປາຍ. ສະແດງວ່າເພິ່ນເຮົາກະສ້າງຄອບຄົວນຳກັນນີ້. ໂດຍ. ກ່ອນໜ້ານີ້ນະ ເພິ່ນຢູ່ໃສ? ຢູ່ວຽງບໍ່? ບໍ່ໄດ້ຢູ່ວຽງ ມັນຢູ່ເຮືອນຜົວຫັ້ນແຫຼະ. ກ່ອນໜ້ານີ້ນະ ກ່ອນ 2 ເດືອນກວ່າຂຶ້ນໄປ. ລູກຂ້ອຍຫັ້ນ ລູກຂ້ອຍຫັ້ນມັນໄປຫັ້ນ ບໍ່ໄດ້ຮອດນະ ກະໄດ້ເງິນ ໄດ້ເງິນລາວຝາກມາແຕ່ວຽງຫັ້ນ ເລີຍລາວມາພົບກັບຜູ້ບ່າວຫັ້ນ ເອົາເລີຍ. ມາຝາກໃຫ້ ມາໂອນໃຫ້ຂ້ອຍເງິນຫັ້ນ 22,000 ເລີຍວ່າຂ້ອຍຫັ້ນຊື້ໄມ້ ເຂົາວ່າ ແມ່ເອີຍ ເຈົ້າຊື້ໄວ້ໃຫ້ເດີ ເລີຍວ່າຂ້ອຍບໍ່ຊື້ໄວ້ໃຫ້ ຊື້ເອົາໄວ້ເບິດ ບັດນີ້ບໍ່ຄົບ ບໍ່ຈຸບເງິນ ບໍ່ມີເງິນ ເອົາໄວ້ໃນນີ້ແຫຼະ ຍັງຊິຫາເງິນແມ່ເອີຍ ເລີຍມາແຕ່ວຽງເບິດ ໄປຢູ່ນຳຜົວເລີຍ. ວ່າຕາຍແລ້ວລູກເອີຍ ກະທຸກຍາກ. ກະຄືເພິ່ນຫາເງິນໄດ້ແຕ່ຊ່ຳນີ້. ໂດຍ. ຜູ້ດຽວເພິ່ນບໍ່ ຫຼືວ່າກັບຜົວເພິ່ນ? ຜູ້ດຽວ. ໂອ້ ຜູ້ດຽວ. ໂດຍ. ຕອນນັ້ນຍັງບໍ່ທັນໄດ້ເອົາຜົວເນາະ ໄປເຮັດງານເນາະ. ໂດຍ ຍັງ. ກໍຖືວ່າເພິ່ນກໍຍັງດີເນາະ ໄດ້ໄມ້ໃຫ້ຊ່ຳນີ້ເນາະ. ໂດຍ. 22,000 ບໍ່ ເປັນເງິນບາດນີ້. ໂດຍ. 22,000. 22,000 ເນາະ. ໂດຍ. ກອງໄມ້ນີ້ຈັກເດືອນແຫຼະ ຮອດແລ້ວບໍ່ປີໜຶ່ງ? ບໍ່ຮອດນະ. ໄປຊື້ເອົາໄມ້ເກົ່າເຂົາບໍ່ ຫຼືວ່າໄມ້ໂຮງເລື່ອຍ? ໄມ້ລາວປາດໃໝ່ເດ້. ປາດຄືອັນໄມ້ນ້ອງລິນດານີ້ບໍ່? ໂດຍ. ປາດມາສີລະກອງໄວ້. ໂດຍ. ແຕ່ຄືວ່າເກົ່າໄວແທ້ເນາະ. ມັນເກົ່າແຫຼະ. ກໍຄືວ່າແຫຼະ ເພາະວ່າເຮົາຖືກແດດຖືກຝົນເນາະ. ໂດຍ. ຂ້ອຍຄິດວ່າໄມ້ກອງໄວ້ນີ້ຫາ 2-3 ປີແລ້ວ ຍັງບໍ່ຮອດຕິ? ບໍ່ ບໍ່ຮອດເດ້. ເວົ້າງ່າຍໆ ກໍຄືຍັງບໍ່ເຖິງປີເນາະ. ບໍ່ເຖິງປີ ຂ້ອຍເອົາຫັ້ນ ບໍ່ຮອດປີຊ້ຳຂ້ອຍເອົາ. ເພິ່ນໄປຫາເງິນກໍໄດ້ແຕ່ຊ່ຳນີ້ເນາະ. ໂດຍ. ຕໍ່ໄປກໍໃຫ້ທາງນ້ອງປຸ້ຍແຫຼະເນາະ ນ້ອງປຸ້ຍ ໂດຍ ນ້ອງອານາງ ໄດ້ໄປຫາທຳງານຕໍ່ ພໍໄດ້ປະສານງານເຮັດເຮືອນຫັ້ນນາເນາະ. ໂດຍ. ບໍ່ແລ້ວກໍຄ່ອຍຊ່ອຍກັນສອງຄົນ ໜ້າຈະໄດ້ຢູ່ດອກ. ໂດຍ. ມີຊ່ຳນີ້ແຫຼະ ເຫັນແຕ່ໂຄງຮ່າງເນາະພີ່ນ້ອງ. ຊຶ່ງເຂດນອກເຮົານີ້ ເພິ່ນຈະມັກກອງໄມ້ໄວ້ຊີ້ເດີພີ່ນ້ອງ. ແຕ່ລະປີເພິ່ນກໍຊິໄດ້ 7-8 ເຊັນ ກໍມາໂຮມໄວ້ ໂຮມໄວ້ ໂຮມໄວ້ ກະເອົາໄລ່ພໍແລ້ວເພິ່ນກໍຈັ່ງຕັ້ງຂຶ້ນເນາະ. ເກັບຫຼາຍປີ ບາງຄົນນີ້ 5-6 ປີກໍຍັງບໍ່ທັນໄດ້ຕັ້ງ ບາງຄົນນີ້ ໂດຍ 10 ປີຈັ່ງໄດ້ຕັ້ງ ໂຮມໄວ້ຢູ່ຫັ້ນລະ. ໂດຍ. ແມ່ນແຫຼະ ມັນບໍ່ໄດ້ເດ້. ເຮັດແນວໃດວ່າຊິຕັ້ງ ມັນບໍ່ມີເງິນ. ບໍ່ລູກໄປຫາຫັ້ນ ໂອ້ຍ ແມ່ເອີຍ ວ່າຂ້ອຍຫາເງິນຫັ້ນຈົນຊິຕາຍ ຫາເງິນວ່າບໍ່ທຸກ ຂ້ອຍກໍທຸກເດ້ແມ່ ວ່າລູກເອີຍ ໃຜວ່າທຸກ ແນວເຂົາທຸກ ກໍທຸກແລ້ວ ຫາເງິນຫາຄຳບໍ່ໄດ້. ທຸກແລ້ວ ທຸກຍ້ອນຊິໄດ້ ຍັງບໍ່ໄດ້ຊ້ຳລູກຂ້ອຍ ທຸກຍ້ອນຫຍັງ ໄປໄທ ກັບມາອີກ ເພາະວ່າເຈົ້າບໍ່ມີບັດ. ໂອ້ ກໍຄືໄທກໍໄປມາແລ້ວ ລູກສາວເຈົ້າຫາ? ໂດຍ. ໄປຢູ່ຮອດຈັກເດືອນນະຈັ່ງກັບມາ? ເດືອນປາຍ 2 ເດືອນ. ບໍ່ມີບັດແລ້ວກໍມາ? ໂດຍ. ຍ້ອນບໍ່ມີເງິນ ຍ້ອນທຸກຫັ້ນແຫຼະກໍໄປ. ແມ່ເອີຍ ຄັນຂ້ອຍບໍ່ໄປນີ້ ຂ້ອຍຢູ່ບໍ່ໄດ້ ຊິບຶດ ໝົດບ້ານບຶດເມືອງ ມີແຕ່ໃຫ້ຜູ້ດຽວນີ້ແຫຼະທຸກຍາກ ລື່ນກວ່າໝູ່. ເຂົາວ່າ ໃຫ້ຂ້ອຍໄປບໍ່ແມ່? ໄປໂລດ ເຂົາວ່າ ຄັນເຈົ້າຕັ້ງໃຈ ຄັນເຈົ້າໄປລູກເອີຍ ເຈົ້າກໍໄປຕັ້ງໃຈຫາເງິນຫາຄຳໄດ໋ລູກເອີຍ ບໍ່ມີສັງ ທຸກຍາກ. ໄປວຽງຍັງບໍ່ພໍເງິນ ບອກຂ້ອຍບໍ່ໄດ້ຊ້ຳ ອັນນີ້ ໃໝ່ ໄປຕໍ່ໄທອີກ ເງິນລາວມາແຕ່ວຽງຫັ້ນ ໝົດເຂົາເຮັດບັດ ໄປຕໍ່ ໄປຕໍ່ຍັງບໍ່ໄດ້ເງິນ ກັບມາອີກ. ລູກຂ້ອຍຫັ້ນຈົນໄຫ້ ຈົນໄຫ້ຍ້ອນຢາກໄດ້ ຈົນໄຫ້. ເອີຍ ຕາຍແລ້ວກູນີ້ ເຂົາລູກວ່າທຸກອີ່ຫຼີຫຼໍ ເຮືອນທີ່ຢູ່ບໍ່ມີ. ແມ່ນໆ ນັ້ນແຫຼະ ຂ້ອຍບໍ່ເມືອເຮືອນແມ່ເອີຍ ເພາະວ່າຂ້ອຍບໍ່ຍອມຢູ່ເລີຍເຮືອນ. ກໍເລີຍເພິ່ນ ຕອນນີ້ໃຫ້ໄປຢູ່ບ້ານຜົວເນາະ. ໂດຍ. ບ້ານນາປາຊູ ບ້ານນ້ອງຕຸ້ຍ ນ້ອງມຸ້ຍ ນ້ອງງຽງ ນ້ອງວົງ ນ້ອງແຫວ່ງຫັ້ນເດ້ພີ່ນ້ອງ ບ້ານນັ້ນແຫຼະ. ແຕ່ວ່າອັນຂໍກັນ ໄດ້ຂໍແລ້ວບໍ່ ຫຼືວ່າ ໂດຍ ຂໍກັນແລ້ວບໍ່? ຂໍແລ້ວ. ເພິ່ນມາຂໍຮອດເຮືອນເຈົ້ານີ້ນະ? ໂດຍ. ຫຼາຍຄົນບໍ່ມື້ຂໍກັນ? ຫຼາຍ ຫຼາຍຄົນກໍບໍ່ມີ ເຮັດແນວໃດ ງົວຄວາຍກໍບໍ່ມີ. ແລະຄ່າດອງລູກເຈົ້າຫາ ຜູ້ທີ່ໄປຢູ່ນຳຜົວນະເທົ່າໃດຊະ? ເຂົາວ່າຢາກໃຫ້ 10 ລ້ານ ລະນີ້ບໍ່ມີ ບໍ່ໄດ້ຊ້ຳ. ແຕ່ເຈົ້າເອີ້ນຄ່າດອງ 50 ລ້ານກີບ? ໂດຍ. ແລະມີຫຍັງອີກຄ່າດອງລູກເຈົ້າ? ຍັງບໍ່ໄດ້ມີຫຍັງ. ບໍ່ ໝາຍເຖິງວ່າເຈົ້າເອີ້ນປາກເປົ່າຫັ້ນນາ ມີງົວມີຄຳບໍ່ນັ້ນນີ້? ບໍ່ມີ ລາວບໍ່ມີ. ບໍ່ ຄວາມໝາຍວ່າຊຸມເຈົ້າເອີ້ນຫັ້ນນະ ເອີ້ນຊື່ໆຫັ້ນນາ. ບໍ່ມີຄຳ ມີແຕ່ນ້ຳ ມີແຕ່ງົວນີ້ ງົວຫັ້ນສອງໂຕ ງົວຫັ້ນ ດຽວ ເງິນຄຳຫັ້ນບໍ່ມີ ແຕ່ວ່າເງິນຄຳຫັ້ນ ດຽວໃຫ້ນ້ອງປຸ້ຍມາອະທິບາຍກ່ອນ ບາງທີແມ່ເພິ່ນ ແມ່ນ້ອງປຸ້ຍນີ້ເປັນຄົນລຸ້ນເກົ່ານະ ພີ່ນ້ອງເພິ່ນກໍຈະບໍ່ເຂົ້າໃຈເນາະ ກໍຄື ໂດຍ. ນ້ອງປຸ້ຍຮູ້ເລື່ອງລາວຢູ່ບໍ່? ກໍຄືເອີ້ນແຕ່ເງິນບໍ່? ໂດຍ. ເງິນ 10 ລ້ານ. ໂດຍ. ກັບຫຍັງຕໍ່ບັດນີ້? ກັບງົວ. ງົວໂຕໜຶ່ງ. ງົວໂຕໜຶ່ງ. ສອງໂຕ ກັບລູກມັນ. ນີ້ກໍສອງໂຕກັບ ແມ່ມັນນີ້. ກໍຄືງົວສອງແມ່ລູກ. ໂດຍ. ແຕ່ວ່າເພິ່ນໃຫ້ແລ້ວງົວບໍ່ ສອງແມ່ລູກ? ໂດຍ ເຂົາໃຫ້ແລ້ວນີ້. ໃນໃສ ແມ່ນບໍ່ ກະແລ່ງກະແລ່ງຫັ້ນນະ? ໂດຍ ແມ່ນແລ້ວຫະ. ກະແລ່ງກະແລ່ງ ກໍຄືທາງຝ່າຍຊາຍນະ ເອົາງົວມາໃຫ້ສອງໂຕແມ່ລູກ. ໂດຍ ແລ້ວລາວບໍ່ມີ ຄັນລາວບໍ່ມີຫັ້ນກິນອັນນີ້ ບໍ່ໄດ້ເອົາໄວ້ຊ້ຳ. ຄິດວ່າເອົາໃຫ້ເຈົ້າເລີຍ ເຈົ້າລ້ຽງອອກແມ່ໃຫ້ລູກບໍ່ເນາະ? ບໍ່ແລ້ວ. ເວລາຈັດງານດອງກໍຊິເອົາເຮັດເປັນອາຫານບໍ່? ໂດຍ. ມັນບໍ່ມີ ເຂົາວ່າບໍ່ມີ ຂ້ອຍກໍທຸກຍາກ. ຂ້ອຍຜູກແຂນຊື່ ໆ ຜູກແຂນຊື່ໆນະພີ່ນ້ອງ. ໂດຍ ບໍ່ມີ. ແລ້ວກໍອາໄສຊາວບົງຊາວບ້ານມາຊ່ອຍຜູ້ລະ 50,000 30,000 ກີບ ຫຍັງປະມານນີ້ເນາະ. ໂດຍ. ຕະແລນປະດົງນະຈຸນ ເຈົ້າບໍ່ຊິໄດ້ເກີຍ. ອັນນັ້ນແຫຼະຫົວ ລູກສາວຫົວ ເພື່ອນຊິຮັກ. ຄົນຂຶ້ນຫຼາຍບໍ່ໄດ້ເດ້ນີ້ເນາະ. ໂອ້ຍ ຄົນຫຼາຍນີ້ຮັກໂລດ. ກໍມີແຕ່ວ່າປູອັນນັ້ນ ຖ້າວ່າມີການຜູກແຂນເນາະ. ໂດຍ. ຢູ່ຕາລ່າງ ຫຼືວ່າຢູ່ໃນເຕັນກໍວ່າກັນໄປ. ແຕ່ວ່າພອນກໍຍັງບໍ່ທັນໄດ້ເຫັນອັນໜ້າລູກຂອງເພິ່ນເນາະພີ່ນ້ອງ. ໜ້າຈະເຫັນຜ່ານໆ ເພິ່ນເຄີຍມາຢູ່ເນາະ. ໂດຍ. ເພິ່ນເຄີຍມາເອົາເຄື່ອງຢູ່ໃນນີ້ ແມ່ນບໍ່ນ້ອງປຸ້ຍ? ໂດຍ. ເພິ່ນນະ 18 ປີບໍ່? ໂດຍ. ເພິ່ນຊິດຶງເຂົ້າເນາະ ເອົາຟືນດັງ ເອົາຂຶ້ນບໍ່ໄດ້ຫຼາຍເນາະ ບໍ່ມີບ່ອນໄວ້ ເອົາຂຶ້ນພໍໄດ້ແຕ່ດັງ. ກອງສ່ຳນີ້ນະ ດັງເບິດຈັກມື້ ຮອດບໍ່ເດືອນໜຶ່ງ? ບໍ່ຮອດດອກເນາະ. ບໍ່ຮອດ. ຢ່າງເກັ່ງກໍ 10 ກວ່າວັນ 20 ວັນເນາະ. ໂດຍ. ອັນນັ້ນເປັນຟືນປຽກພີ່ນ້ອງ ເອົາໄວ້ດັງຍາມຝົນມັ້ງຕົວນັ້ນ. ບໍ່ໄດ້ເອົາໄວ້ດັງຍາມຝົນ. ຕົວນີ້ຟືນແຫ້ງ. ອັນນັ້ນລູກໃຜຊິມາ. ກໍຄືມື້ນັ້ນບ່າວພອນເຫັນຢູ່ ອັນລູກຊາຍກັບລູກໃພ້ເພິ່ນແກ່ມາສົ່ງໃຫ້ເນາະ. ໂດຍ. ອັນນີ້ກໍມາສົ່ງ ບັດວິດເຈົ້າເມືອຫັ້ນ ລູກຂ້ອຍເມືອຢູ່ເຮືອນນີ້. ວ່າແນວໃດລູກເອີຍ ແລ້ວແລ້ວບໍ່? ຍັງເມື່ອຍ ໄປຫາພາດເຂົ້ານຳເຂົາ. ຖ້າຜູ້ໃດຂະຫຍັນເນາະ ບາງຄອບຄົວເພິ່ນກໍຂະຫຍັນເນາະພີ່ນ້ອງ. ໂດຍ. ຟືນຈົນເຕັມຕາລ່າງ ບ່າວພອນເຫັນນັ້ນ ຈັກໝູ່ບ້ານໜຶ່ງແຫຼະ ປາດໂທ້. ໂດຍ. ເຫັນແຖວບ້ານດົງໝາກແງວ. ໂອ້. ເພິ່ນເອົາໄວ້ຟືນເຕັມເບິດຫ້ອງເຮືອນນີ້ ເພິ່ນຫາໄວ້ດັງຍາມແລ້ງຍາມຫຍັງກໍວ່າກັນໄປ. ໂດຍ. ໂອ້ຍ ລາວມີລົດມີລາງ. ຫາໄວ້ຫຼາຍອີ່ຫຼີຂ້ອຍວ່າ. ອັນນັ້ນຟືນ ຄືຖາມວ່າຂ້ອຍບໍ່ໄດ້ອຶດແຫຼະຟືນ ກໍຢ້ານວ່າອຶດແຕ່ເຂົ້າກິນ. ຂ້ອຍຊິບອກ ແລ້ວຂ້ອຍບໍ່ມີສັງ ຄັນຂ້ອຍມີລົດມີລາງກໍຂ້ອຍເຕັມຄືກັນຫັ້ນແຫຼະ. ກໍເລື່ອງຟືນ ຫາໄວ້ດັງມັນສະດວກເນາະ. ໂດຍ. ຫາໄວ້ດັງ ສະບາຍໆ. ໄດ້ຫຍັງກິນຕອນແລງໆ? ບໍ່ໄດ້ຫຍັງ ກິນໝາກຖົ່ວ. ຊ່ອງເຍີະອັນນັ້ນບໍ່? ກິນໝາກຖົ່ວຄືເກົ່າ. ກິນໝາກຖົ່ວຄືເກົ່າ. ກິນແກງໜໍ່ໄມ້ ເຂົາເຈົ້າຍັງແກງໜໍ່ໄມ້ກໍຕັກເອົາ ລູກເອີຍ ລົງໄປຫຍໍ້ອາຍນີ້ຢູ່ຕຽງ. ດອກເພິ່ນແຫຼະເນາະ. ໂດຍ. ເຮັດໄມ້ລຽນລຳພີ່ນ້ອງ ເຮືອນເພິ່ນ ຖ້າໄດ້ໄມ້ເປັນຊິເຮັດຢູ່ ກຸ້ມເປັນ 10 20 ປີ. ໄມ້ອັນນີ້ກີ້ ພໍ່ກໍໄປເວົ້າກັບຂ້ອຍເມື່ອກີ້ນີ້ ໄມ້ອັນນີ້ ມັນແຫຼະສົ່ງໃຫ້ ຄືມື້ດິນດາກັນຢາຫັ້ນ ໄມ້ໃຜເອົາ ໄມ້ອັນນີ້ ໄມ້ພໍ່ກໍຢືນຢູ່ນີ້ເມື່ອກີ້ນີ້. ໂອ້. ອັນນີ້ກໍໄມ້ມັນຫັ້ນແຫຼະ ເອົາ ຂ້ອຍເອົາ ແຕ່ບ້ານປົງນີ້ຂ້ອຍເອົາ. ໄມ້ກະໂລນ. ໂດຍ. ກະເຈົ້າດຽວກັນກັບທີ່ຂ້ອຍສັ່ງໄມ້ເຮັດເຮືອນໃຫ້ນ້ອງລິນດາກັນຍານີ້ບໍ່? ໂດຍ. ອໍ ເຈົ້າດຽວກັນ ຊ່າງໄມ້ດຽວກັນເນາະ. ໂດຍ. ຖ້າແບບນີ້ນະຄັກໄດ໋ ມັນຈະຕົງເນາະ. ໂດຍ. ຖ້າໄມ້ເຮົາປະມັນຫ່ຽວຫຼາຍເດືອນ ຫຼືວ່າເປັນປີເນາະພີ່ນ້ອງ ເວລາເຮົາເຮັດມັນກະຊິອັນນັ້ນ ມອດກະຊິບໍ່ຢາກກິນ. ຖ້າເຮືອນໄມ້ໃໝ່ໆນີ້ກະໂຢ ກະຄືວ່າຫັ້ນແຫຼະ ຢ້ານແຕ່ມອດ. ນີ້ກໍດີແຫຼະ ຂ້ອຍເອົາໄວ້ເຫິງ ບໍ່ຮອດປີຊ້ຳ. ເລື່ອງທີ່ດິນເດີພີ່ນ້ອງ ບ່າວພອນກໍຈະແຈ້ງອີກຄັ້ງເນາະ ກໍຄືງົບໃນຊ່ອງບ່າວນ້ອຍນະ ມີ 2 ລ້ານກີບ ພີ່ນ້ອງ ບ່າວນ້ອຍຊຽງລາຍນະ. ທີແລກເພິ່ນເວົ້ານະ ປະມານ 6 ລ້ານນີ້ແຫຼະ ແລ້ວທີນີ້ແຫຼະ ຜູ້ໃຫຍ່ໃຈດີເພິ່ນບໍ່ໄດ້ສົ່ງເຂົ້າມາຫັ້ນນະ. ຄວາມໝາຍແບບນີ້ນະພີ່ນ້ອງ ເຫດຜົນທີ່ເພິ່ນບໍ່ໄດ້ສົ່ງເຂົ້າມາ ທີແລກເພິ່ນວ່າດິນນະບ່ອນນີ້ເຂົາເຈົ້າຊິຂາຍໃຫ້ ແລ້ວເພິ່ນຊິສົ່ງເງິນມາໃຫ້ ແລ້ວທີນີ້ແຫຼະ ເຈົ້າຂອງດິນນະເພິ່ນບໍ່ຂາຍໃຫ້ບ່ອນນີ້ ເພິ່ນກໍເລີຍແບບບໍ່ໄດ້ສົ່ງມາເນາະ. ໂດຍ. ກໍຄືເງິນນຳຊ່ອງບ່າວນ້ອຍ 2 ລ້ານກີບນະພີ່ນ້ອງ ທີ່ຕາຍໂຕແລ້ວເນາະ. ໂດຍ. ນ້ອງຫັ້ນເພິ່ນກໍຖອນຄືນເດ້ ເພາະວ່າເຂົາເຈົ້າບໍ່ໄດ້ຂາຍໃຫ້ນັ້ນນີ້ເນາະ. ໂດຍ. ແຕ່ວ່າໃນຊ່ອງຂອງບ່າວພອນກໍມີຜູ້ໃຈດີຄືກັນພີ່ນ້ອງ ເພິ່ນບໍ່ປະສົງອອກນາມເນາະ ເພິ່ນທັກເຂົ້າມາທາງລາຍນະພີ່ນ້ອງ ທັກເຂົ້າມາທາງລາຍສອງທ່ານ. ທ່ານທີໜຶ່ງນີ້ເພິ່ນກະສົ່ງເງິນເຂົ້າມາແລ້ວ. ໂດຍ. ແຕ່ກໍຍັງບໍ່ທັນບອກຈຳນວນດອກ. ທ່ານທີສອງ ເພິ່ນກໍວ່າຖ້າຫາດິນໄດ້ກ່ອນ ເພິ່ນຈະສົມທົບເຂົ້າມາ. ໂດຍ. ຖ້າວ່າໄດ້ດິນໄດ້ຫຍັງແລ້ວເນາະພີ່ນ້ອງ ທາງເຈົ້າກະຊິໄດ້ຍ້າຍເລີຍບໍ່ ຫຼືວ່າຈັ່ງໃດ? ໂດຍ ໄດ້ຍ້າຍແລ້ວ. ຍ້າຍບໍ່? ຄັນໄດ້ດິນ. ໂດຍ. ການຍ້າຍນີ້ຊິຫາຊາວບ້ານມາຊ່ອຍບໍ່ ຫຼືວ່າຊິຍ້າຍແຕ່ໃນຄອບຄົວໂຕເອງ? ຈັກແຫຼະ. ຫື? ຈັກແຫຼະ. ບໍ່ຮູ້ຄືກັນ. ໂດຍ. ແຕ່ວ່າເຈົ້າກໍມີຍາດຕິພີ່ນ້ອງຫຼາຍຢູ່ບໍ່? ມີ ມີຢູ່. ການຍ້າຍນີ້ກໍຕ້ອງມີລົດອີແຕນອີກແດ່ເນາະ. ໂດຍ. ຖ້າໄດ້ດິນຊື້ດິນແລ້ວຊິຍ້າຍໄປເລີຍ. ໂດຍ. ແຕ່ວ່າເຮືອນເຈົ້ານີ້ຊິບໍ່ຢູ່ສະພາບອັນເກົ່າໄດ໋ລະ ຈະເຮັດຕູບຢູ່ແລ້ວບັດນີ້. ຊິເຮັດຕູບຢູ່. ຕູບປະມານ ຄວາມສູງປະມານ 70-80 ເຊັນ. ໂດຍ. ຢາກໄດ້ສະພາບເກົ່ານີ້ບໍ່ໄດ້ແລ້ວແມ່ເອີຍ ເດີ. ໂດຍ. ກໍຢູ່ຕູບເອົາບັດນີ້. ໂດຍ. ຕູບກໍຢູ່ແຫຼະລູກເອີຍ ເຮັດແນວໃດ. ມີດິນຂອງຕົວເອງແລ້ວສະບາຍໃຈຂຶ້ນເນາະ. ໂດຍ. ສະບາຍໃຈ. ຫຍ້ານີ້ກໍໃຊ້ໄດ້ເປັນບາງສ່ວນຢູ່ນີ້. ໂດຍ. ຍັງຢູ່ເນາະ ຍັງໃຊ້. ແຕ່ວ່າຊິຫານາຍບົງນາຍບ້ານ ປະສານງານລູກບ້ານກໍພໍຈະໄດ້ຢູ່ບໍ່ເລື່ອງນີ້? ໄດ້. ໄດ້ຢູ່ບໍ່? ໂດຍ. ກໍຄືບ້ານ ບ່ອນເຈົ້າຢູ່ນະຂຶ້ນກັບບ້ານລຳທວາຍເນາະ. ໂດຍ. ບ້ານລຳທວາຍ ເມືອງຊົນນະບູລີ ແຂວງສະຫວັນນະເຂດ ຄືເຂດຈຸດສຸມນີ້ ມີສອງສາມໝູ່ບ້ານເຂົ້າຮ່ວມເນາະ. ໂດຍ. ຫຼາຍບ້ານເຂົ້າມາ ແຕ່ວ່າຈຸດສຸມນີ້ ຈຸດສຸມລຳຕັງຫວາຍລຳທວາຍ ຈຸດສຸມນີ້ຊື່ນີ້ຂຶ້ນຊື່ສອງບ້ານ ຈຸດສຸມຕັງຫວາຍລຳທວາຍ ຫຼືວ່າລຳທວາຍຕັງຫວາຍ ປະມານນີ້ນະພີ່ນ້ອງ. ແຕ່ວ່າຫາຄົນມາຊ່ອຍ ກະເລື່ອງອາຫານການກິນກໍຕ້ອງມີຍໍໃຫ້ເຂົາເນາະ. ໂດຍ. ພວກເຂົ້ານ້ຳຊ້ຳປາອີກເນາະພີ່ນ້ອງ ທາງເພິ່ນກໍບໍ່ມີນີ້ ຢາກຍາກຢູ່ເນາະ. ໂດຍ. ແຕ່ວ່າເຈົ້ານີ້ກໍມີແລ້ວບໍ່ ສຳມະໂນຄົວ? ມີ. ມີແລ້ວ. ໂດຍ. ແຕ່ວ່າເວລາເກັບວຽກບ້ານການເມືອງກະໄດ້ເສຍນຳເຂົາເນາະ. ໂດຍ. ກໍດີແຕ່ຍັງມີສຳມະໂນຄົວ. ສຳມະໂນຄົວເຈົ້ານີ້ຂຶ້ນກັບໃຜແດ່? ຂຶ້ນກັບໃນບ້ານນີ້. ບໍ່ ໝາຍເຖິງຄອບຄົວເຈົ້າເຂົ້າເບິດທຸກຄົນບໍ່? ເຂົ້າ ເຂົ້າໝົດ. ສາມີໃໝ່ເຈົ້າກໍໄດ້ເຂົ້າ? ໂດຍ. ສະແດງວ່າເຮັດບັງໄດນີ້ເນາະ. ເຂົ້າໝົດ. ເຂົ້າເບິດທຸກຄົນ. ໂດຍ. ລູກຫົກຄົນນະເຂົ້າເບິດ. ອັນນັ້ນຜົວຂ້ອຍກໍເອົາໃໝ່ກໍເຂົ້າໝົດ. ດີໆເນາະ. ໂດຍ. ດີແຕ່ມີສຳມະໂນຄົວ ສະແດງວ່າອາໄສບ້ານອາໄສເມືອງກໍໄດ້ຢູ່. ໂດຍ. ຄິດວ່າເປັນຄົນຕົກຫຼົ່ນ ບໍ່ແມ່ນນະພີ່ນ້ອງ ມີສຳມະໂນຄົວຄືກັນ. ກະຮອດມື້ຍ້າຍຍໍຈັ່ງວ່າກັນ. ປະເດັນຢູ່ທີ່ດິນ ໄດ້ດິນກ່ອນເນາະ. ໂດຍ. ເນາະພີ່ນ້ອງ ເຊິ່ງຜູ້ໃຈດີທັກເຂົ້າມາທາງລາຍເນາະພີ່ນ້ອງ ເພິ່ນວ່າໃຫ້ບ່າວພອນນີ້ດຳເນີນການເລີຍ ຫາຊື້ທີ່ດິນ. ທີແລກວ່າຢາກຊື້ບ່ອນນີ້ ແຕ່ວ່າເພິ່ນກະບໍ່ໄດ້ຂາຍນະພີ່ນ້ອງ ກະເລີຍໄດ້ດິນຢູ່ໂຊນນັ້ນ ຢູ່ໂຊນນັ້ນ ບ່ອນພາໄປເບິ່ງເມື່ອກີ້ນີ້ແຫຼະ ຖືວ່າໂອເຄຢູ່ເນາະ. ໂດຍ. ຢ່າງບໍ່ໄດ້ກະສັກ 20 ຄູນ 20 ແມັດ ຈັກວ່າດີເນາະ. ໂດຍ. ກວ້າງໄດ໋ 20 ຄູນ 20 ແມັດ. ກວ້າງ. ກະມີແຕ່ວ່າເບິ່ງຕົວຈິງອີກຄລິບໜ້າພີ່ນ້ອງເອີຍ ວ່າເພິ່ນຈະແທກໃຫ້ສ່ຳໃດເນາະ. ໂດຍ. ເພິ່ນຂາຍເປັນແມັດເດ້ 15 ຄູນ 15 ນີ້ ມາດຕະຖານທົ່ວໄປກະຕາມທີ່ເຂົາເຈົ້າຂາຍກະ 14-15 ລ້ານ. ຖືກແມັດເທົ່າໃດ? ແມັດລະລ້ານບໍ່? ແມັດກະເລບໍ່? ຍັງຈັກຢູ່ເນາະ. ແຕ່ວ່າດິນນ້ອງລິນດາກັນຍານີ້ກະ 15 ຄູນ 16 ກໍຖືວ່າໄດ້ດີຢູ່ ເພິ່ນກໍໄດ້ ເຈົ້າຂອງດິນເພິ່ນກະແບ່ງໃຫ້. ຄ່ອຍມາຍ່າງ ຕອນແລງໆ ພຸ້ນແຫຼະເນາະ ລູກມາຄົບເພິ່ນເນາະ. ໂດຍ. ຍົວໆ ແລ້ວເນາະ. ໂດຍ. ຍົວໆ ບໍ່ໄດ້ມາແຫຼະ ໄປກ່ຽວເຂົ້າ. ບໍ່ໄດ້ມາບໍ່ຕອນແລງ? ໂດຍ. ໄປຢູ່ໃສລະ? ໄປກ່ຽວເຂົ້າຢູ່ບ້ານຕັງຫວາຍ. ນອນຢູ່ພຸ້ນເລີຍ? ໂດຍ. ນອນເຮືອນລູກໃພ້ຫັ້ນບໍ່? ໂດຍ. ໄປກ່ຽວຊ່ອຍ ວ່າຊິເອົາເງິນ ຫຼື ຊິເອົາເປັນເຂົ້າ ເພາະວ່າເຮັດຫຍັງເງິນ ຄັນເອົາເງິນຫັ້ນໄດ້ກິນບໍ່? ທາງນ້ອງອານາງຢາກໄດ້ເງິນ. ໂດຍ. ເພິ່ນຢາກເອົາໄປຊື້ຂອງສ່ວນຕົວແຫຼະເນາະ. ໂດຍ. ຄືວ່າຄລິບກ່ອນໆ ນະ ມີຜູ້ໃຫຍ່ໃຈດີຝາກເງິນມາໃຫ້ບໍ່? ຝາກເງິນໃຫ້ຜູ້ໃດເກາະ? ນ້ອງປຸ້ຍບໍ່? ນາງໄກ່ທອງ. ໄກ່ທອງກັບນ້ອງປຸ້ຍບໍ່ໄດ້? ໃຫ້ຄົນລະເທົ່າໃດນະ? ໄປຊື້ເສື້ອຜ້າ. ຮະ? ພາໄປຊື້ເສື້ອ ພາໄປຊື້ເສື້ອຜ້າ. ເອົາເນາະພີ່ນ້ອງ ສຳລັບຄລິບນີ້ ບ່າວພອນກະຊິໄດ້ຂໍໂຕຈົບຄລິບພຽງສ່ຳນີ້ກ່ອນເນາະ. ໂດຍ. ມີແຕ່ວ່າຕິດຕາມ EP ຕໍ່ໄປເນາະພີ່ນ້ອງ. EP ຕໍ່ໄປ ບ່າວພອນກະຈະມາອັບເດດວ່າລາຄາທີ່ດິນແມ່ນ້ອງໄກ່ທອງເທົ່າໃດກັນແທ້ ເຈົ້າຂອງທີ່ດິນເພິ່ນຊິແບ່ງຂາຍຈັກແມັດຄູນຈັກແມັດເນາະ. ມີແຕ່ວ່າຕິດຕາມ EP ຕໍ່ໄປເນາະພີ່ນ້ອງ. ຖ້າແມ່ນເພິ່ນຢູ່ກໍຊິໄດ້ຮູ້ເລື່ອງລາວ ຊິໄດ້ຮູ້ລາຄາຕອນນີ້ເລີຍ ແຕ່ວ່າເພິ່ນບໍ່ຢູ່ເນາະ. ຕອນແລງມາພໍ້ກັນໃໝ່ ຫຼືວ່າຄລິບໜ້າມາພໍ້ກັນໃໝ່ເດີພີ່ນ້ອງເດີ. ໄປກ່ອນເດີ. ໂດຍ. ສະບາຍດີ. ສະບາຍດີ.